ໂດຍ ເອົ້າ ອີແມ່ຂາຍຫຍັງອັນນີ້ນະ? ນີ້ເດ້ ແມ່ຂາຍນຳມື້ນີ້ແລ້ວ. ງາມແຮງເລີຍພີ່ນ້ອງ. ງາມແຮງບໍ່? ດັກແດ້. ໂລເທົ່າໃດນີ້ນະ? ໂລ 30. ໂອ້ ໂລ 30. ເບິ່ງຫາ ປານີ້ໂລ 40. ໂອ້ຍ ບໍ່ມີປາ. ແມ່ວ່າລາວຊື້ປາ. ອັນນີ້ບໍ່ແມ່ນຂອງເຮົານະ? ເທົ່າໃດແມ່? ປາ 10,000 ພີ່ນ້ອງ. ມາສວຍແລ້ວມາ. ແມ່ໄປໃສເດ້? ສະບາຍດີ ສະຫວັດດີຕອນເຊົ້າໆເນາະພີ່ນ້ອງ. ຕອນນີ້ເຮົາກໍຢູ່ທີ່ຕະຫຼາດບ້ານດົງເຫັນ ເມືອງອາດສະພັງທອງ ແຂວງສະຫວັນນະເຂດນະ. ເຮົາມາເລາະຕະຫຼາດນຳແມ່ຫວານ ຫຼັງຈາກທີ່ບໍ່ໄດ້ເລາະກໍດົນເຕີບເລີຍ. ບໍ່ຮູ້ວ່າແມ່ຫວານລາວໄປທາງໃດ. ໄປເລາະແມ່ຫວານກ່ອນ ຈັກວ່າລາວໄປຊື້ຊີ້ນໝູກ່ອນ. ບໍ່ໄດ້ເລາະຕັ້ງແຕ່ດົນເນາະພີ່ນ້ອງ ກໍຄືຕັ້ງແຕ່ຕອນອັນນັ້ນເຮົາມາ. ນ້າສາວເຮົາຂາຍອັນນີ້ ປາລົງໜອງວານນີ້ຢູ່ສວນ. ປາເຈົ້າບໍ່? ເອີ ໂຕບັກໃຫຍ່. ສາວແມວ ເຫັນອີແມ່ຢູ່ບໍ່? ເຫັນອີແມ່ເຂົ້າມາແລ້ວບໍ່? ວານນີ້ຫັ້ນ ປາໃນໂຕເຫຼືອງໆຫັ້ນ. ເອີ 2 ໂລກໍໄດ້. ເມືອງນາຜັກຂະແຍງພີ່ນ້ອງ. ແມ່ຫວານຢູ່ໃສເດ້? ຄົນກໍຫຼາຍ ຍັງຫຼາຍຢູ່ ຂະໜາດສວຍໆນະ. ແມ່ຫວານຢູ່ໃສແລ້ວບັດນີ້? ໄປເອົາໃໝ່. ຕອນນີ້ຍັງຫາແມ່ເຮົາບໍ່ເຫັນ. ສະບາຍດີແມ່. ສະບາຍດີລູກ. ມື້ນີ້ບໍ່ໄດ້ຂາຍຊີ້ນເນາະມື້ນີ້. ເອີ ງົວຄວາຍບໍ່ໄດ້ຕາຍ. ງົວຄວາຍບໍ່ໄດ້ຕາຍແລ້ວບໍ່ເນາະ. ຂອງມັນຊີ້ນແມ່ ເອີ ມັນເອົາເຂົ້າໂຮງ ແມ່ເວົ້າຫັ້ນ. ເອີ ເອົ້າ ອີແມ່ຂາຍຫຍັງອັນນີ້ນະ? ນີ້ເດ້ ແມ່ຂາຍນຳມື້ນີ້ແລ້ວ. ງາມແຮງເລີຍພີ່ນ້ອງ. ງາມແຮງບໍ່? ດັກແດ້. ບໍ່ແມ່ນອັນນັ້ນເນາະ ເຮົາຄິດວ່ານາງແມງຕະໂອດ ບໍ່ແມ່ນ. ບໍ່ແມ່ນນະ. ອໍ ເຈົ້າຂາຍຖາດເທົ່າໃດແມ່? ຖາດ 10,000 ພີ່ນ້ອງ 10,000 ກໍເທົ່າກັບຈັກບາດນີ້? ໄດ້ຫຍັງເຈ້? ເອີ ເອົ້າ ແມ່ເຮົາຢູ່ໃສວະ? ຕອນນີ້ເຮົາກໍຍັງຫາແມ່ຫວານຢູ່ ຄົນກໍຫຼາຍຢູ່ເນາະພີ່ນ້ອງ ຫາແມ່ຫວານບໍ່ເຫັນຈັກເທື່ອ. ສະບາຍດີແມ່ ໄດ້ຫຍັງກິນ? ເອີ ຊື້ຂະໜົມຄົກ. ເດີ. ໂອ້ ຄົນກໍຫຼາຍໆ ເຮົາເຫັນແມ່ຫວານແລ້ວຕອນນີ້ ລາວໄປຊື້ຊີ້ນເນາະ. ເຈົ້າກໍລາວຊື້ ລາວຫິ້ວແລ້ວປະຈັກ ກໍຄືລາວຍັງຫິ້ວເອງບໍ່ໄດ້ຫັ້ນນະເນາະ ເຮົາກໍຕ້ອງໄດ້ມາຫິ້ວໃຫ້ລາວ. ອັນນີ້ກໍເປັນບ່ອນຂາຍຊີ້ນໝູ ເຮົາມາຢູ່ຕະຫຼອດເລີຍ ເຮົາຈະວ່າຖ່າຍເຫັນ. ມານຳຍິງກ່ອນ ຈະເອົາຫຍັງ? ເອົາແຕ່ຕົວນີ້ມາຊິຖື. ກະມາພໍ້ກັນແລ້ວກໍຄົນຫຼາຍໆ ຄົນຫຼາຍແຮງພີ່ນ້ອງ. ລາວຖ່າຍບັງມາ ມາແລ້ວກໍ ເອີ ເພິ່ນຂາຍຜັກກະຫຼ່ຳ. ທາງນີ້ກໍຈະເປັນຂາຍອັນນັ້ນ ລໍຖ້າແມ່ຫວານກ່ອນໜ້ອຍໜຶ່ງ. ຄົນກໍຫຼາຍໆເນາະພີ່ນ້ອງ ເພິ່ນກໍມາຫຼາຍບ້ານຫຼາຍເມືອງ. ໂອ້ ທາງນີ້ມີປາອີກ. ສະບາຍດີ. ໂອ້ຍ ຫັ້ນນະ ປາເພິ່ນງາມແຮງເລີຍ. ຍັງດີ້ນແດ່ວໆ ຢູ່. ໄດ້ປາຊິວຄ່ະ. ອ້າວ ອັນນີ້ໄດ້ຂາຍໄດ້ໃດນີ້? ໂຕໃຫຍ່ ຫວານແທ້ວ່າ. ເອົາໃສ່ຂ້ອຍໂລດຽວ. ໂລເທົ່າໃດນີ້ນະ? ໂລ 30. ໂອ້ ໂລ 30. 30 ກັບປາໂລ 40. ເບິ່ງຫາ. ໂອ້ ປານີ້ໂລ 40 ນີ້. ໂອ້ຍ ຄືບໍ່ມີປາຊິວເຮີ້ຍ. ໄດ້ເງິນມາເກັບເງິນເຮົາເດີ. ໂອເຄ. ຍັງບໍ່ໄດ້ ເຮັດຫຍັງກິນແລ້ວນີ້ຮະ? ມານະອີ່ແມ່ ມາຫິ້ວເຄື່ອງໃຫ້ເພິ່ນ. ໂດຍ ໂດຍ. ນີ້ກັບມາອີກຄືເກົ່ານີ້ ຫຼົບໄປຫຼົບມານະພີ່ນ້ອງ. ຊິມາເບິ່ງອີ່ແມ່ຈັກລາວຊື້ຫຍັງ. ແມ່ ປາຫຍັງຈະຊື້? ເຈົ້າໄປຈັ່ງໃດປາປາກບໍ່? ແມ່ເຫັນປາປາກຢູ່ພຸ້ນງາມໆ. ຢ່າໄວ້ອັນນັ້ນ. ໂອ້ ຂຽດນ້ອຍກໍຍັງມີເນາະ. ແມ່ວ່າລາວຊື້ປາ. ອັນນີ້ບໍ່ແມ່ນຂອງເຮົານະ? ແມ່ນ. ເທົ່າໃດແມ່ນີ້? ປາ 10 ພັນ ພີ່ນ້ອງ. ໂອ້ ມີໝາກກະບົກທາງນີ້. ທາງນີ້ມີໝາກກະບົກ ຫອຍໄຂ່ມົດແດງ. ເຈົ້າຊິຊື້ຫອຍພ້ອມບໍ່? ຫອຍໄຂ່ມົດແດງກອງ 10 ພັນ. ຍັງປະມານ 10. ເຈີກັນສອງແມ່ລູກ. ເບິດນະ. ອໍ ເພິ່ນຂາຍໄຂ່ທາງນີ້ ໄຂ່ເປັດນະ. ງາມແຮງອັນນີ້. ອັນນັ້ນກໍຄືວ່າ ກະເຕາະເທົ່າໃດນີ້? ຕໍ່ 20 ພັນ ສອງ ສີ່ ຫົກ ເຈັດ 7 ພັນ ເຈັດໜ່ວຍ 20 ພັນເນາະພີ່ນ້ອງ. ໄຂ່ໄກ່ງາມແຮງອັນນີ້. ໃສ່ທັງອັນໜ່ວຍງານ ອັນນີ້ກະເປັດ ສຳລັບໃຜຢາກເຮັດຕັບ. ໄດ້ຫຍັງແມ່? ໃສ່ໄດ້ສ່ຽວໃຈຢູ່ໃສ ເຮົາຫາກັນເຫັນ. ໄປ ເຮົາຊິໄປເລາະຖ້າອີ່ແມ່ໃຫຍ່ໜ້ອຍໜຶ່ງເນາະ. ງາມອີ່ຫຼີຜັກນະ. ຈັງຫັນເທີນເນາະ ມື້ນີ້ກໍຖືວ່າທັງ ເຮົາເລາະມາເຈີອີກແລ້ວເນາະ. ເຮົາຖາມແມ່ຫວານລາວຍັງອັນນັ້ນຢູ່. ອໍ ຂອງກິນເພິ່ນຫຼາຍເດ້ ຂອງກິນເພິ່ນຫຼາຍເດ້ພີ່ນ້ອງ. ແມ່ເຮົານີ້ມາເຈີຮອບສອງ. ໄດ້ຫຍັງອັນນີ້ນະ? ນີ້ໄດ້ແມງອັນນີ້ແຫຼະ. ໂອ້ ໄດ້ແມງອັນນີ້ນາຍ. ຄືວ່າມີໜ່ວຍຄືສອງນີ້ພີ່ນ້ອງເນາະ. ທາງນີ້ແຮງຫຼາຍ ແຮງຫຼາຍເຄື່ອງຂາຍເພິ່ນພີ່ນ້ອງ. ມີຫ້າຫົກໜ່ວຍພີ່ນ້ອງເນາະ. ນີ້ເຮັດນາງຟ້າ. ອັນນີ້ກະຄັນບໍ່ຖືກກໍຂໍໂທດຂໍອະໄພເດີໜ່ວຍຄັບເນາະ. ໃຫ້ອັນແຕ່ລະຄອບແຕ່ລະຄົວພີ່ນ້ອງເນາະ. ຖ້າວ່າທ່ານໃດບໍ່ໄດ້ຫຍຸ້ງຍາກກໍຝາກກັນໄປກໍໄດ້ເດີ ເພິ່ນວ່າເນາະ. ອັນນີ້ອີງໃສ່ທາງໜ່ວຍງານແມ່ຍິງບ້ານເພິ່ນໄດ້ສະເໜີມາວ່າຊັ້ນ. ບາງເທື່ອມັນກະຂາດໆເຂີນໆແດ່ ກັນຄ່ຳກັນຄືນກັນຈັ່ງຫັ້ນນະພີ່ນ້ອງ. 10 ພັນເດີ. ຖ້າໄດ້ຍິນເລີຍໂທຂ່າວແລ້ວກະຊ່ວຍບອກກັນ ບອກກັນໄປເດີ ເຮືອນມິດໃກ້ກັນ ສຸດເນາະ. ມາຮອດນີ້ເຮົາກໍເລາະສຸດ ຊ່ວຍກັນຝາກກັນກໍໄດ້ພີ່ນ້ອງ ຖ້າວ່າວຽກງານຫຍຸ້ງຍາກວ່າຊັ້ນເນາະ. ເອົາ ອາໄສຜູ້ເຖົ້າຜູ້ແກ່ ຍິງຊາຍເດີ ເດີ ລົງເທນລົງໄປຫັ້ນລົງວັດພຸ້ນລະພີ່ນ້ອງ. ຈັ່ງຫັ້ນແລ້ວ ຂໍຝາກເດີ. ໄດ້ຫຍັງຫຼາຍອີ່ຫຼີ. ຄຸ້ມໜອງເຮືອໜອງຫວາຍເດີມື້ນີ້ເດີ. ຫຼັງຈາກເມືອເຮືອນເມືອຊານແລ້ວກໍເອົາລູກເອົາຫຼານຊ່ອຍທົບລູກຊ່ອຍຫຼານເດີພີ່ນ້ອງເນາະ. ເພິ່ນຂາຍໜໍ່ໄມ້ນີ້ນະ ໜໍ່ໄມ້ຖົງກໍມີເດ້ພີ່ນ້ອງເອີຍ. ຖ້າວ່າໄປບໍ່ໄດ້ກໍ ໂອ້ຍ ຂອງກິນຫຼາຍຂະໜາດ. ລົງວັດລົງວາວ່າຊັ້ນເນາະ. ທາງນັ້ນລະອຸ້ມໄກ່ມາແລ້ວ. ພໍ່ແມ່ປ້າລຸງບ້ານຫົງເຮົາເດີ ທາງນັ້ນອຸ້ມໄກ່ມາແລ້ວເພິ່ນ. ລົງວັດລົງວາໄດ້ກໍພາກັນລົງພີ່ນ້ອງເນາະ. ລົງຈັງຫັນກໍເອົາ ຂາຍເລີຍນະ ລົງທຶນກໍເອົາວ່າຊັ້ນພີ່ນ້ອງເນາະ. ບໍ່ໄປໄກກໍໄປວັດໄປວາບ້ານຂອງເຮົານີ້ແຫຼະ. ໃກ້ໆວ່າຊັ້ນເນາະ. ແມ່ ໝາກພ້າວ ເນາະ. ເປັນແສງເລີຍ. ເຈົ້າກໍຢາກໄດ້ ເອົ້າ ຊ່ວຍຄອບຊ່ວຍຄົວໄດ້ເທື່ອເນາະ ລູກຫຼານເພິ່ນກໍວ່າ ບໍ່ຮູ້ແຫຼະ ບໍ່ຮູ້ວ່າໃຜເປັນຜູ້ເຈົ້າ ບໍ່ຮູ້ຂອງໃຜ ຂອງລາວນີ້ບໍ່? ບໍ່ແມ່ນດອກ ລາວກໍຢາກໄດ້ປະ ມັນມີການພັດທະນາເນາະ ເປັນຄອບເປັນຄົວເນາະ ພາຍຫຼັງມາປະຫວັດປະວາແລ້ວ ກໍຊ່ອຍລູກຊ່ອຍຫຼານ ໝາກກະທິນເພິ່ນກໍຂາຍນີ້. ໂອ້ ມີຕັກກະແຕນພ້ອມນີ້. ຖົງເທົ່າໃດຕັກກະແຕນ? ໂອ້ ຖົງ 10,000 ເບິ່ງພີ່ນ້ອງ ຖົງ 10,000 ຂໍຈັບແດ່ເດີ. ແມ່ນ ຕັກກະແຕນບ້ານເຮົາເດ້ພີ່ນ້ອງ ບໍ່ໄດ້ລ້ຽງເອົາໄດ້ນີ້ເນາະ. ເພິ່ນຂາຍປານະ ງາມແຮງອີ່ຫຼີພີ່ນ້ອງ. ແນວນີ້ແຫຼະເນາະ ຕະຫຼາດບ້ານເຮົາ ບັນຍາກາດ. ອີ່ແມ່ລາວຊິຊື້ໝາກສາລີເດ້ນີ້. ຖົງເທົ່າໃດນີ້ນະ? ຖົງ 10,000 ນະພີ່ນ້ອງ. ສ່ວນຫຼາຍກໍຈະມີແຕ່ຢ່າງລະ 10 ຫັ້ນແຫຼະເດ້. ໃນຄອບໃນຄົວກໍຝາກເອົາເດີ ຝາກນຳໝູ່ນຳຄູ່ນັ້ນແຫຼະ ເພື່ອນໃກ້ກັນໝູ່ໃກ້ກັນນັ້ນ ເພິ່ນວ່າເນາະ. ເຮົາເປີດກ້ອງເປັນເລນອັນນັ້ນເນາະ. ຮະ ທ່ານໃດບໍ່ຫຍຸ້ງຍາກກໍພາກັນລົງ ກໍລົງກໍບໍ່ດົນດອກພີ່ນ້ອງ ປະມານ ມີຫຍັງຖົງ 20? ຕອນແລງກໍມັນບໍ່ໄດ້ກິນດອກພີ່ນ້ອງ ຄືຕອນທ່ຽງເນາະ. ຝາກເຖິງປະທານ ແມ່ ຕອນນີ້ແມ່ຫວານກໍໄດ້ອີ່ຫຍັງ? ກຸ່ມໜອງຫວາຍໜອງເຮືອເຮົານີ້ແຫຼະ ໜ້ອຍໜຶ່ງ ຍັງບໍ່ທັນເລາະສຸດຢູ່ພີ່ນ້ອງເອີຍ. ຈັງຫັນເພີ່ມຕາມຍິງໜຸ່ມ ຕາມ ອໍ ອັນນະມັນນະ ຍິງບ້ານກໍສະເໜີມາເດີ ອັນນີ້ ຂາຍໝາກເຫຼັ້ນ ປະທານທຸກສະຖານເພື່ອຊາບ ແລະກໍພາກັນຈັດຕັ້ງປະຕິບັດ. ໄປທາງພຸ້ນແລ້ວວະ? ເດ້ໄປຊື້ຫຍັງ? ມາ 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 ວ່າຖົງ 20,000 ນະ. ອ້າວ ເຮົາເລາະ ຫຼົບ ຫຼົບ ຊ້ຳກັນຢູ່ນີ້ ບໍ່ໄດ້ແຫຼະ ເພິ່ນຂາຍຖົງ 20. ໂທດ ໂທດ ນີ້ແມ່ຫວານກໍຊິຊື້ຫ້າມຕ່ອຍຖົງໜຶ່ງ. ໂອ້ ງາມແຮງນີ້ແມ່ ເຂົ້າຕົວນີ້. ເຈົ້າບໍ່ໄດ້ຊື້ໃຫ້ເອື້ອຍບໍ່? ແມ່ຫວານຊື້ ລາວມາຊື້ໃຫ້ເຈົ້າ. 2 ໂລ 25 ຖ້າຖືກຢູ່ແມ່ເອີຍ ເຮົາໄປຊື້ຢູ່ພຸ້ນໂລ 10 15 ເລີຍເດ້. ໂອ້ຍ ຄັນລົງລະຊະເນາະ ຄືເຈົ້າເຄີຍລົງກິນເທື່ອ. ອ້າວ ກໍໃຫ້ລົງຕະແລງເນາະ. ຖຽງກັນອີກແລ້ວພີ່ນ້ອງເອີຍ. ແມ່ຫວານຊິຊື້ເຂົ້າຈ້າວໜັກເຕີບເລີຍ. ເຮົາໄດ້ຈັກໂລເລີຍ? ບໍ່ ເຮົາຖືກໍໄດ້. ແມ່ຫວານຊື້ເຂົ້າຈ້າວຕອນນີ້. ການນອນຫຼັບ ລວມເຖິງບັນຫາທາງຈິດໃຈ ແລະ ສ່ຽງຕໍ່ການຂ້າຕົວຕາຍ. ສອງ ອາການ ໂອ້ ເຮົາເປີດກ້ອງເປັນເລນອັນ ໄປ ໄດ້ແລ້ວໄປ. ໜັກແຮງແລ້ວນີ້ນະ. ໂອ້ ຜັກກະເດົາແມ່ ຜັກກະເດົາກໍມີ. ຕ້ອງຊິເອົາບໍ່? ຫ້າລະ 1,000 ກີບ. ມັນລະພັນ ຢາແກ້ໄອ ຢາແກ້ປວດ ຢາແກ້ແພ້ ຈະເຮັດໃຫ້ຜູ້ອື່ນມີອາການເມື່ອລອຍ ເມົາ ເຊິ່ງເປັນໂລກທີ່ກັບການໃຊ້ສານເສບຕິດຊະນິດອື່ນ ແລະ ຫາກໃຊ້ໃນປະລິມານຫຼາຍ ອາດເກີດພາວະກົດປະສາດໃນສັດ. ຈ້າ. ຍັງອີກ 1,000 ແມ່ເຖົ້າ 2,000 ສອງ ກົດໝາຍລາວ ມັດລະພັນ ຈະເອົາສອງມັດລະວ່ານີ້. ແມ່ນ ເອົາ ຂ້ອຍເອົາມັດດຽວ ຂ້ອຍວ່າ ສອງມັດ ສອງມັດ. ໄປ ໄປ ໄປ. ໄດ້ເດີ. ຜ່ານໄດ້ທີ່ນີ້ກໍກ່ຽວກັບວຽກງານທາງດ້ານສາສະໜາເພິ່ນນີ້ແຫຼະເນາະ ທາງໜ່ວຍງານແມ່ຍິງບ້ານເພິ່ນ. ໄປ ບາດນີ້ຊິສຸດແລ້ວ ເຮົາກໍມີແຮງແລ້ວບາດນີ້. ໂອ້ ຄັກ ປ້າຍ ຕອນນີ້ ຂ້ອຍອອກກ່ອນເດີ ເດີແມ່. ເບິ່ງພີ່ນ້ອງ ບັນຍາກາດຕອນເຊົ້າ ກໍຈະມີຄົນຫຼາຍໆບ້ານນັ້ນແຫຼະຂຶ້ນມານະ. ໄປແລ້ວພີ່ນ້ອງ ບັດນີ້ກໍເຮົາກໍອອກມາແຕ່ຕະຫຼາດ ໜັກແຮງແລ້ວ. ເບິ່ງໆ ເຮົາໄປກ່ອນ ແຂນລອຍແລ້ວເດ້ນີ້. ນີ້ແຫຼະພີ່ນ້ອງ ເຮົາກໍອອກມາແຕ່ຕະຫຼາດ ກໍຄືເຮົາເຂົ້າທາງຫຼັງຊີ້ນະ ເຮົາເຂົ້າທາງຫຼັງ. ນີ້ບັນຍາກາດຕະຫຼາດ ຕະຫຼາດດົງເຫັນ ຫົນທາງບ້ານເພິ່ນງາມເດ້ພີ່ນ້ອງ ເພາະເພິ່ນເກັບກັນສ້າງ. ມື້ນີ້ໄດ້ຫຍັງແດ່? ໄດ້ຫຼາຍ ມື້ນີ້ໄດ້ຫຼາຍຢ່າງ. ແມ່ຊິເອົາເຈົ້າແມ່. ໄປໄດ້ເລີຍ ມາໄປ ໄປເລີຍ. ເຮົາກໍໄດ້ຫຼາຍເຕີບພີ່ນ້ອງເອີຍ. ເຈັບໜັກໝົດ. ໄປພີ່ນ້ອງ ບັດນີ້ເຮົາກໍຊິຂໍຈົບຄລິບ